ເຮັດໜ້າບູດແທ້ ເປັນໄຂ້ຫວາ ບໍ່ສະບາຍຫວາ? ໄປຊິພາໄປຫາໝໍ. ຫາໝໍເປັນ ເຂົາກຸ້ມໃຈເລື່ອງເງິນໆຄຳໆນີ້ແຫຼະ. ເຂົາວ່າເຂົາຢາກໄປຮຽນຕໍ່ຢູ່ຕ່າງປະເທດ ແຕ່ຖ້າໄປກໍຈັກຄ່າວີຊາ ຄ່າຍົນ ຄ່າກິນ ຄ່າຢູ່ ຄ່າຫໍພັກອີກ. ໂອ້ຍ ສາລະພັດຄ່າ. ແລ້ວເຂົາຊິເຮັດຈັ່ງໃດບຸ? ເວົ້າມາແລ້ວກໍອຸກໃຈ. ຜູ້ໄປຢູ່ໃສມາ ຄືບໍ່ຮູ້ຫວາ ວ່າດຽວນີ້ຫັ້ນນະ ທະນາຄານ PNM ເຂົາເຈົ້າມີການປ່ອຍສິນເຊື່ອເພື່ອການສຶກສາແລ້ວ ດອກເບ້ຍກໍຕ່ຳໆ ວົງເງິນກໍສູງໆ ໄລຍະເວລາກູ້ກໍຍາວອີກ ເອກະສານປະກອບອີ່ຫຍັງກໍບໍ່ໄດ້ຫຍຸ້ງຍາກຫຍັງເລີຍ. ແທ້ ແທ້ ແທ້ເນາະ. ໄປ ຊັ້ນນະ ພາເຂົາໄປແດ່ ໄປ. ເດ້ ຮອດແລ້ວເດ້ ທະນາຄານນີ້ແຫຼະ. ປ້າ ທະນາຄານນີ້ຫວາ? ແມ່ນແລ້ວ. ໄປ ໄປ. ດຽວ ໂອ້ ປົດໝວກກ່ອນ. ໂອ້ຍ ບໍ່ບອກແຕ່ດົນ. ໄປ. ສະບາຍດີ PNM ຍິນດີໃຫ້ບໍລິການ ລູກຄ້າມີຫຍັງໃຫ້ພວກເຮົາຊ່ວຍບໍ່? ສະບາຍດີ ສະບາຍດີ. ຄືວ່າເຮົາມີບັນຫາທາງດ້ານການເງິນ. ໂດຍ ແມ່ນແລ້ວ ນ້ອງຢາກມາຂໍກູ້ຢືມເພື່ອໄປສຶກສາຕໍ່. ນ້ອງຢາກຮູ້ວ່າຕ້ອງປະກອບມີເອກະສານຫຍັງແດ່ ແລະ ຕ້ອງມີຫຍັງແດ່? ລູກຄ້າຕ້ອງການວົງເງິນເທົ່າໃດ ໄລຍະຈັກປີ ຫຼັກຊັບຄ້ຳປະກັນມີຫຍັງແດ່? ໂດຍ ນ້ອງຢາກມາຂໍກູ້ຢືມປະມານ 50 ລ້ານ ໄລຍະເວລາກໍປະມານ 3 ປີ ແລະ ເອກະສານ ອັນນີ້ແມ່ນຫຼັກຊັບຄ້ຳປະກັນທີ່ນ້ອງນຳມາ ແລະ ໃບເອກະສານທີ່ນ້ອງປະກອບ. ເຮົາອະນຸມັດໃຫ້ແລ້ວເດີ ຂອບໃຈທີ່ໃຊ້ບໍລິການ. ໂດຍ ຂອບໃຈ. ຄຸນສົມບັດຜູ້ມາຂໍກູ້ປະກອບມີຄື ເປັນຄົນລາວ, ສັນຊາດລາວ, ມີອາຍຸ 20 ປີຂຶ້ນໄປ, ມີທີ່ຢູ່ເປັນຫຼັກແຫຼ່ງ, ເອກະສານປະກອບມີ ສຳເນົາບັດປະຈຳຕົວ, ສຳເນົາປຶ້ມສຳມະໂນຄົວ, ໃບຢັ້ງຢືນຈາກບ້ານ, ສອບຖາມຂໍ້ມູນເພີ່ມເຕີມ.